ວັນນະສາມ ໄວລຸ້ນຜູ້ເຕັມລົ້ນໄປດ້ວຍຄວາມເມດຕາ. ໃນອະດີດຕະການດົນນານມາແລ້ວ, ບໍ່ໃກ້ບໍ່ໄກຈາກເມືອງພາລານະສີ, ຍັງມີນາຍພານໝູ່ຮັກແພງກັນຄູ່ໜຶ່ງ ໄດ້ປຸກເຮືອນຢູ່ແຄມນ້ຳຄົນລະຟາກ, ໄປມາຫາສູ່ກັນເປັນປະຈຳ, ໄດ້ຫຍັງມາກໍບິແບ່ງປັນກັນກິນ, ເອີ້ນໄດ້ວ່າຮັກແພງກັນແບບຊີ້ນໄປປາມາ. ທັງສອງຄົນໄດ້ສັນຍາຕົກລົງກັນວ່າ ຖ້າຝ່າຍໜຶ່ງມີລູກຊາຍ, ອີກຝ່າຍໜຶ່ງມີລູກສາວ, ຈະໃຫ້ລູກທັງສອງຄົນໄດ້ກິນດອງຄອງເຮືອນຮ່ວມກັນ, ເພື່ອຊິໄດ້ເປັນຍາດພີ່ນ້ອງກັນ, ມີຄວາມສະໜິດສະໜົມກັນຍິ່ງຂຶ້ນໄປ. ເມື່ອເວລາຜ່ານໄປຫຼາຍປີ, ນາຍພານຄົນໜຶ່ງກໍໄດ້ລູກຊາຍ ແລະ ຕັ້ງຊື່ໃຫ້ວ່າ ທຸກຸລະ ແລະ ນາຍພານອີກຄົນກໍໄດ້ລູກສາວ ແລ້ວກໍໄດ້ຕັ້ງຊື່ໃຫ້ວ່າ ປາລິກາ. ເມື່ອເວລາຜ່ານໄປ, ເດັກນ້ອຍທັງສອງຄົນກໍພາກັນໃຫຍ່ເປັນບ່າວເປັນສາວ, ຈຶ່ງຖືກຈັບໃຫ້ກິນດອງຄອງເຮືອນຢູ່ນຳກັນເປັນຜົວເມຍ. ຊາຍໜຸ່ມ ແລະ ຍິງສາວກໍຕ້ອງຈຳໃຈເຮັດຕາມທີ່ພໍ່ແມ່ບອກ, ເພາະບໍ່ຢາກຂັດໃຈພໍ່. ແຕ່ໂດຍຄວາມຈິງແລ້ວ, ທັງສອງບໍ່ໄດ້ປາດຖະໜາທີ່ຈະມີຄູ່ຄອງ ຫຼື ກິນດອງຄອງເຮືອນດ້ວຍຊ້ຳ. ເຖິງແມ່ນວ່າຊິຢູ່ກິນນຳກັນເປັນຜົວເມຍແລ້ວກໍຕາມ, ແຕ່ທັງສອງຄົນກໍບໍ່ໄດ້ຄິດຊິນອນຮ່ວມນຳກັນດ້ວຍຊ້ຳ, ເພາະຈິດໃຈຂອງທັງສອງຄົນມັນບໍລິສຸດສະອາດ, ຢູ່ເໜືອໂລກິຍະວິໄສ. ເພາະເຫັນວ່າກາມນັ້ນກໍ່ທຸກບໍ່ສຸກສັນ ແລະ ເບິ່ງບໍ່ເຫັນປະໂຫຍດໃນການຢູ່ຄອງເຮືອນ, ຈຶ່ງຊວນກັນອອກໄປບວດເປັນລືສີ ແລະ ລືສິນີຢູ່ໃນປ່າ. ລືສີ ແລະ ລືສິນີບຳເພັນພົດຢູ່ໃນປ່າດ້ວຍຄວາມພຽນ, ຕັ້ງໃຈຈິງຈັງ, ບໍ່ເຄີຍລະເມີດສິນພົດຂໍ້ໃດເລີຍ. ເຮັດຄວາມດີຢູ່ແບບນີ້, ບໍ່ເຄີຍຄິດທໍ້ຖອຍ. ຈົນເລື່ອງນີ້ໄດ້ດັງໄປຮອດພະອິນ. ພະອິນໄດ້ເພັ່ງຕາທິບລົງມາເມືອງມະນຸດ ເພື່ອກວດເບິ່ງວ່າ ມີໃຜເຮັດຄວາມດີຈົນເຮັດໃຫ້ພະອິນຮ້ອນອົກຮ້ອນໃຈນັ່ງບໍ່ຕິດ. ແລ້ວພະອິນກໍຮູ້ວ່າເປັນລືສີ ແລະ ລືສິນີຜົວເມຍຄູ່ໜຶ່ງນັ້ນເອງ. ເມື່ອພິຈາລະນາເບິ່ງແບບລະອຽດແລ້ວ, ກໍຮູ້ອະນາຄົດວ່າ ທັງສອງຈະຕ້ອງຕາບອດໃນອະນາຄົດ. ຫາກບໍ່ມີລູກເບິ່ງແຍງດູແລ, ຈະຕ້ອງລຳບາກໄປຈົນຕາຍ. ພະອິນຈຶ່ງໄດ້ສະເດັດລົງມາຈາກສະຫວັນ ແລ້ວແນະນຳວ່າ, ຕໍ່ໄປໃນອະນາຄົດ, ພວກເຈົ້າທັງສອງຈະຕ້ອງຕາບອດ, ຈຶ່ງຄວນຈະມີລູກໄວ້ເຝົ້າເບິ່ງແຍງດູແລຍາມແກ່ເຖົ້າ. ຖ້າບໍ່ເຊັ່ນນັ້ນ, ພວກເຈົ້າຈະລຳບາກ. ລືສີສອງຜົວເມຍໄດ້ຍິນແບບນັ້ນກໍຮູ້ສຶກບໍ່ສະບາຍໃຈ ເມື່ອຮູ້ວ່າພວກຕົນຈະຕ້ອງຕາບອດ, ແຕ່ກໍບໍ່ຢາກຮ່ວມນອນນຳກັນ ເພາະໄດ້ອອກບວດປ່ອຍວາງຊີວິດທາງໂລກມາແລ້ວ, ຊິມີກິດຈະກຳທາງກາມາລົມໄດ້ຈັ່ງໃດ? ພະອິນກໍເຂົ້າໃຈໃນຄວາມຕັ້ງໃຈປະຕິບັດສິນພົດຂອງລືສີທັງສອງ. ພະອິນຈຶ່ງໄດ້ແນະນຳໃຫ້ລືສີເອົາມືລູບທ້ອງລືສິນີໃນລະດູ ແລ້ວໃຫ້ອະທິຖານຈິດຂໍໃຫ້ໄດ້ລູກ. ລືສີທຸກຸລະ ແລະ ລືສິນີປາລິກາ ກໍຕົກລົງວ່າຊິລອງປະຕິບັດຕາມນັ້ນ. ເມື່ອເວລາຜ່ານໄປ, ປາລິກາກໍໄດ້ຖືພາມີລູກຂຶ້ນມາ. ເມື່ອຄົບກຳນົດແລ້ວ, ກໍໄດ້ໃຫ້ກຳເນີດລູກຊາຍອອກມາ, ມີຊື່ວ່າ ສຸວັນນະສາມ, ແປວ່າທອງຄຳ ຫຼື ຜູ້ງົດງາມປະດຸດດັ່ງທອງຄຳ. ເມື່ອຕອນຍັງນ້ອຍ, ສຸວັນນະສາມເປັນຄົນລ້ຽງງ່າຍ, ບໍ່ດື້ຄືເດັກນ້ອຍທົ່ວໄປ ແລະ ມີນິດໄສອ່ອນໂຍນ, ສະຫຼາດ, ຮຽນຮູ້ໄດ້ໄວ. ພໍໃຫຍ່ຂຶ້ນມາ, ນ້ຳຈິດນ້ຳໃຈກໍປ່ຽມລົ້ນໄປດ້ວຍຄວາມເມດຕາປານີ, ເມດຕາແບບບໍ່ເລືອກໜ້າ. ມີຈິດໃຈຮັກສັດຮັກຕົ້ນໄມ້, ເຫັນເປັນໝູ່ເປັນມິດໄປໝົດ, ຈົນເຮັດໃຫ້ສັດທັງຫຼາຍໃນປ່າເບິ່ງເຫັນວ່າ ສຸວັນນະສາມກໍເປັນມິດເຊັ່ນດຽວກັນ. ໃນເວລາທີ່ພໍ່ແມ່ອອກໄປຫາອາຫານໃນປ່າເລິກ, ກໍຈະມີພວກນາງກິນນາລີຊວນກັນມາເບິ່ງແຍງດູແລສຸວັນນະສາມ ແລະ ມາຫຼິ້ນນຳ ຈົນກວ່າພໍ່ແມ່ຊິກັບມາ. ເມື່ອໃຫຍ່ຂຶ້ນມາ, ສຸວັນນະສາມກໍມີແວວຕາໃສອອກມາວ່າ ເປັນເດັກນ້ອຍທີ່ສະຫຼາດ, ມີປັນຍາ ແລະ ມີແວວແຫ່ງຄຸນຄວາມດີ, ຄວາມເມດຕາກະຕັນຍູສະແດງໃຫ້ເຫັນ. ເຊັ່ນວ່າ, ເມື່ອພໍ່ແມ່ຍ່າງເຂົ້າໄປຫາໝາກໄມ້ໃນປ່າ, ກໍເຝົ້າສັງເກດເບິ່ງທາງຍ່າງຂອງພໍ່ແມ່. ບາງມື້ກໍລັກຈອບເຂົ້າໄປເບິ່ງຕາມຫຼັງ ເພື່ອໃຫ້ຮູ້ເສັ້ນທາງ. ຫາກວ່າມີອັນຕະລາຍເກີດຂຶ້ນ ຈະໄດ້ໃຫ້ຄວາມຊ່ວຍເຫຼືອໄດ້ທັນ. ໃນມື້ໜຶ່ງໄດ້ມີຝົນຕົກໜັກ ໃນຂະນະທີ່ພໍ່ກັບແມ່ຍ່າງກັບມາຈາກປ່າຕອນແລງໆ, ທັງສອງຄົນຈຶ່ງໄດ້ເຂົ້າໄປເຊົາຝົນຢູ່ຕົ້ນໄມ້ຕົ້ນໜຶ່ງ ແລະ ບໍ່ພໍຄາວກໍມີງູເຫົ່າໂຕໜຶ່ງລອຍອອກມາຈາກເຫງົ້າໄມ້. ງູໂຕນັ້ນຄິດວ່າທັງສອງຄົນເຂົ້າມາທຳຮ້າຍເຮືອນຮັງຂອງພວກມັນ, ມັນຈຶ່ງໄດ້ພົ່ນພິດໃສ່ທັງສອງຄົນຈົນຕາບອດ. ທັງສອງຄົນກໍໄດ້ແຕ່ຮ້ອງໄຫ້ດ້ວຍຄວາມເຈັບປວດຢູ່ຂ້າງຕົ້ນໄມ້ແຖວນັ້ນ. ຝ່າຍສຸວັນນະສາມ ເມື່ອບໍ່ເຫັນພໍ່ແມ່ກັບມາແຕ່ປ່າ ເກີດຜິດປົກກະຕິໃນໃຈ, ຈຶ່ງນຶກສົງໄສວ່າ ເປັນເພາະຫຍັງພໍ່ແມ່ຍັງບໍ່ກັບມາປານນີ້? ສຸວັນນະສາມກໍໄດ້ຕາກຝົນທົນລົມອອກໄປຕາມຫາພໍ່ກັບແມ່, ເພາະອີກບໍ່ດົນມັນກໍຊິມືດແລ້ວ. ສຸວັນນະສາມໄດ້ໄປເລາະຫາຢູ່ຫຼາຍບ່ອນ, ຈົນໃນທີ່ສຸດກໍໄດ້ແນມໄປເຫັນພໍ່ກັບແມ່ນັ່ງຮ້ອງໄຫ້ກອດກັນຢູ່ເທິງໂພນປວກ, ແລ້ວກໍຟ້າວແລ່ນໄປຫາ ພ້ອມຍື່ນໄມ້ໃຫ້ຈັບຍ່າງລົງມາ. ຫຼັງຈາກນັ້ນພໍ່ກັບແມ່ກໍເລົ່າເຫດການທັງໝົດໃຫ້ສຸວັນນະສາມຟັງ. ສຸວັນນະສາມຈຶ່ງຮູ້ໄດ້ວ່າ ພໍ່ກັບແມ່ຖືກງູພົ່ນພິດໃສ່ຈົນຕາບອດ. ສຸວັນນະສາມທັງຫົວ ແລະ ຮ້ອງໄຫ້. ພໍ່ ແລະ ແມ່ຈຶ່ງຖາມວ່າ ເປັນຫຍັງສຸວັນນະສາມຈຶ່ງຮ້ອງໄຫ້ ແລະ ຫົວແບບນັ້ນ? ສຸວັນນະສາມກໍບອກວ່າ ລູກຮ້ອງໄຫ້ນັ້ນເພາະເສຍໃຈທີ່ພໍ່ແມ່ຕາບອດ, ທີ່ລູກຫົວນັ້ນເພາະລູກດີໃຈທີ່ພໍ່ແມ່ຍັງມີຊີວິດລອດຢູ່. ຕອນນີ້ລູກຍັງເປັນເດັກນ້ອຍ, ມັນເປັນຜົນດີທີ່ລູກຊິໄດ້ດູແລພໍ່ແມ່, ຕອບບຸນແທນຄຸນພໍ່ແມ່ເຕັມທີ່. ຂໍໃຫ້ພໍ່ກັບແມ່ຢ່າໄດ້ພາກັນໂສກເສົ້າເສຍໃຈເລີຍ. ເຮົາມີຊີວິດຢູ່ລອດກໍຖືວ່າໂຊກດີແລ້ວ. ຫຼັງຈາກນັ້ນສຸວັນນະສາມກໍພາພໍ່ກັບແມ່ກັບເມືອເຮືອນ. ສຸວັນນະສາມກໍໄດ້ຜູກເຄືອເປັນຮາວໄວ້ໃຫ້ພໍ່ແມ່ຈັບຄ້ຳໄປມາເວລາຊິຍ່າງຈົງກົມ. ສຸວັນນະສາມກໍໄດ້ປະຕິບັດດູແລພໍ່ແມ່ເປັນຢ່າງດີສືບໄປ. ໃນມື້ໜຶ່ງ, ຫຼັງຈາກສຸວັນນະສາມໄດ້ກິນເຂົ້າອີ່ມແລ້ວ, ກໍໄດ້ເດີນທາງເຂົ້າໄປໃນປ່າເພື່ອຫາອາຫານ ເຊັ່ນ ໝາກໄມ້ ແລະ ຫົວມັນ. ໃນຕອນນັ້ນກໍໄດ້ມີຝູງສັດ ແລະ ນາງກິນນາລີຕາມຫຼັງສຸວັນນະສາມໄປເປັນຈຳນວນຫຼາຍ. ພວກນາງກິນນາລີກໍຊ່ວຍສຸວັນນະສາມເກັບເອົາໝາກໄມ້ນ້ອຍໃຫຍ່. ເມື່ອໄດ້ເຕັມກະຕ່າແລ້ວ ກໍພາກັນກັບເມືອເຮືອນ, ແລ້ວກໍໄດ້ຕັກນ້ຳຢູ່ແມ່ນ້ຳມິຄະສຳຕານະທີມາໃຫ້ພໍ່ແມ່ໄດ້ອາບ, ແລ້ວກໍໄດ້ຈັດເອົາໝາກໄມ້ໃຫ້ພໍ່ແມ່ໄດ້ກິນຈົນອີ່ມໜຳສຳລານ. ເມື່ອພໍ່ແມ່ກິນອີ່ມແລ້ວ, ສຸວັນນະສາມຈຶ່ງໄດ້ກິນຕາມຫຼັງ. ນີ້ກໍຄືກິດຈະວັດປະຈຳວັນຂອງສຸວັນນະສາມ. ຢູ່ມາມື້ໜຶ່ງ, ພະເຈົ້າກະບິນລະຍັກ, ລາຊາແຫ່ງນະຄອນພາລານະສີ, ໄດ້ອອກໄປລ່າສັດໃນປ່າຫິມະພານຕາມລຳພັງ. ເມື່ອໄປຮອດແມ່ນ້ຳມິຄະສຳຕານະທີ, ກໍໄດ້ເຫັນຮອຍສັດຍ່າງຂຶ້ນລົງໃນແຄມແມ່ນ້ຳຈຳນວນຫຼາຍ. ພະເຈົ້າກະບິນລະຍັກກໍໄດ້ລີ້ຢູ່ໃນພຸ່ມໄມ້ ຈອບຖ້າຍິງສັດ. ໃນມື້ນັ້ນສຸວັນນະສາມກໍໄດ້ເກັບໝາກໄມ້ ແລະ ຫົວມັນໄວ້ຢູ່ເຮືອນພໍແລ້ວ, ກໍໄດ້ຈັບເອົາໄຫຂຶ້ນໃສ່ບ່າ ເພື່ອຊິໄປຕັກເອົານ້ຳມາໃຫ້ພໍ່ແມ່ຕາບອດໄດ້ອາບ. ສຸວັນນະສາມກັບຝູງສັດເພື່ອນຮັກກໍໄດ້ຍ່າງໄປແຄມນ້ຳມິຄະສຳຕານະທີບ່ອນເກົ່າ. ໃນຕອນນັ້ນ, ເມື່ອພະເຈົ້າກະບິນລະຍັກໄດ້ແນມເຫັນສຸວັນນະສາມມີຜິວພັນແປກປະຫຼາດ ຜິດກັບຄົນທຳມະດາທົ່ວໄປ, ມີຝູງສັດເປັນບໍລິວານ, ຈຶ່ງຄິດໃນໃຈວ່າ ຄົນນີ້ແມ່ນໃຜ? ເປັນເທວະດາ, ນາກຄຸດ ຫຼື ຈັ່ງໃດແທ້? ຖ້າຊິອອກໄປຖາມ ກໍຢ້ານວ່າ ຖ້າເປັນເທວະດາ, ເມື່ອເຮົາອອກໄປຖາມ ຕ້ອງເຫາະໜີແນ່ນອນ. ຖ້າເປັນພະຍານາກ ກໍຕ້ອງຈຳແນກແຍກແຜ່ນດິນໜີໄດ້. ຖ້າເປັນຄຸດ ກໍຕ້ອງບິນໜີໄປແນ່ນອນ. ເມື່ອເຮົາກັບໄປບ້ານເມືອງ, ເລົ່າເລື່ອງນີ້ໃຫ້ເສນາອາມາດຟັງ. ເສນາອາມາດຖາມ, ຊິເລົ່າໃຫ້ຟັງແບບລະອຽດບໍ່ໄດ້. ດັ່ງນັ້ນເຮົາຄິດວ່າ ຊິຍິງຊາຍຄົນນີ້ດ້ວຍທະນູຢາພິດໃຫ້ໝົດກຳລັງກ່ອນ, ແລ້ວຈຶ່ງອອກໄປຖາມເລື່ອງລາວຕາມຫຼັງ. ເມື່ອສັດສອງໂຕຂຶ້ນຈາກນ້ຳແລ້ວ, ສຸວັນນະສາມຈຶ່ງລົງໄປອາບນ້ຳຕາມຫຼັງ, ແລ້ວກໍຂຶ້ນມາເຊັດຮ່າງກາຍ, ນຸ່ງເສື້ອຜ້າເປືອກໄມ້ສີແດງ, ໃຊ້ໜັງເສືອພາດສະຫຼຽງບ່າ, ແລ້ວກໍຍົກເອົາໄຫນ້ຳຂຶ້ນໃສ່ບ່າເບື້ອງຊ້າຍ, ແລ້ວກໍອວາຍໜ້າກັບເມືອ. ພະເຈົ້າກະບິນລະຍັກຜູ້ຈອບເບິ່ງຢູ່ ເຫັນວ່າເປັນໂອກາດເໝາະ ຈຶ່ງດຶງທະນູຢາພິດຍິງໃສ່ສຸວັນນະສາມທັນທີ. ປາກົດວ່າຍິງຖືກຂ້າງເບື້ອງຂວາຂອງສຸວັນນະສາມ. ຝູງສັດທີ່ຕິດຕາມສຸວັນນະສາມມາ ກໍພາກັນຕົກໃຈແຕກຕື່ນ ແລ່ນໜີໄປໝົດ, ເຫຼືອພຽງແຕ່ສຸວັນນະສາມພຽງຄົນດຽວ. ເມື່ອສຸວັນນະສາມຮູ້ສຶກໂຕວ່າຖືກຍິງ, ກໍຕັ້ງສະຕິໄວ້ໃຫ້ໝັ້ນ, ແລ້ວກໍຄ່ອຍໆວາງໄຫນ້ຳລົງ, ແລ້ວກໍກວາດເອົາຊາຍມາອ້ອມໄຫນ້ຳເອົາໄວ້, ແລ້ວກໍນອນຫັນຫົວໄປທາງພໍ່ແມ່ຢູ່. ເລືອດກໍໄຫຼອອກຈາກປາກດ້ວຍຄວາມເຈັບປວດ, ແລ້ວເປັ່ງວາຈາອອກໄປວ່າ, ຜູ້ເປັນສັດຕູຂອງຂ້ານ້ອຍ ແລະ ພໍ່ແມ່ໃນປ່າຫິມະພານນີ້ບໍ່ມີເລີຍ. ຜູ້ລືມຈະເລີນເມດຕາທັງຫຼາຍເດມາຍິງຂ້ານ້ອຍ. ຂ້ານ້ອຍຕັ້ງໜ້າຕັ້ງຕາຊິໄປຕັກນ້ຳ, ເຫດໃດຈຶ່ງໃຊ້ທະນູລູກສອນຍິງຂ້ານ້ອຍແບບນີ້? ກະສັດພາມ ຫຼື ພໍ່ຄ້າ ຍິງຂ້ານ້ອຍແລ້ວ, ເຫດໃດຈຶ່ງລີ້ບໍ່ອອກມາ? ເນື້ອໜັງມັງສາຂອງຂ້ານ້ອຍນັ້ນບໍ່ມີປະໂຫຍດຫຍັງເລີຍ. ບໍ່ຮູ້ວ່າລູກໃຜ ຫຼື ແມ່ນໃຜແທ້ຍິງຂ້ານ້ອຍ, ເປັນຫຍັງຈຶ່ງລີ້ຢູ່ບໍ່ອອກມາ? ຝ່າຍພະເຈົ້າກະບິນລະຍັກເມື່ອໄດ້ຍິນແບບນັ້ນ, ກໍຄິດໃນໃຈວ່າ, ຊາຍຄົນນີ້ຖືກເຮົາຍິງທະນູໃສ່ລົ້ມລົງແລ້ວ, ຍັງບໍ່ດ່າເຮົາດ້ວຍຄຳຫຍາບຄາຍ, ຊ້ຳບໍ່ໜຳຍັງເອີ້ນຫາເຮົາດ້ວຍຄຳເວົ້າອ່ອນຫວານ, ເປັນຕາສົງສານ ແລະ ເອັນດູແທ້ໆ. ຫຼັງຈາກນັ້ນພະເຈົ້າກະບິນລະຍັກກໍໄດ້ອອກໄປປາກົດໂຕໃກ້ກັບສຸວັນນະສາມ, ແລ້ວກໍກ່າວວ່າ, ຂ້ອຍເປັນກະສັດມີນາມວ່າພະເຈົ້າກະບິນລະຍັກ, ຜູ້ມີສີມືໃນການຍິງທະນູລ່າສັດ ແລະ ສາມາດກົງທະນູທີ່ໜັກໃຫຍ່ໄດ້, ສາມາດຍິງຊ້າງໃຫ້ລົ້ມລົງ ບໍ່ເຄື່ອນທີ່ໄດ້ແມ່ນແຕ່ກ້າວດຽວ. ເຮົາໄດ້ມອບລາຊະສົມບັດໃຫ້ພະໂສລະນີປົກຄອງ, ແລ້ວອອກມາລ່າສັດໃນປ່າ. ແລ້ວສ່ວນເຈົ້າເດ ເປັນລູກເຕົ້າເຫຼົ່າກໍຂອງໃຜ? ເພາະຫຍັງຈຶ່ງມາຕັກນ້ຳຢູ່ໃນແມ່ນ້ຳນີ້? ສຸວັນນະສາມກໍຕັດສິນໃຈບອກຄວາມຈິງກັບພະລາຊາວ່າ, ຂ້ານ້ອຍນີ້ເປັນລູກຂອງລືສີ ມີນາມວ່າສຸວັນນະສາມ. ມື້ນີ້ຕ້ອງຕາຍເພາະຜິດສອນກັບສັດທີ່ນາຍພານຍິງ. ຂໍໃຫ້ພະອົງໄດ້ແທງລູກສອນທີ່ສຽບຢູ່ຂ້າງຂວາ ໃຫ້ທະລຸອອກໄປຂ້າງຊ້າຍຂອງຂ້ານ້ອຍດ້ວຍເຖີນ. ເພາະຕອນນີ້ຂ້ານ້ອຍຮູ້ສຶກເຈັບປວດຫຼາຍ ແລະ ຢາກຮູ້ວ່າເປັນຫຍັງພະອົງຈຶ່ງຍິງຂ້ານ້ອຍ ແລ້ວກໍລີ້ຢູ່ໃນປ່າໄມ້. ປົກກະຕິແລ້ວ, ຄົນຂ້າເສືອກໍເພາະຕ້ອງການໜັງ, ຄົນຂ້າຊ້າງກໍເພາະຕ້ອງການງາ. ສ່ວນພະອົງຂ້າຂ້ານ້ອຍຕ້ອງການຫຍັງກັນແທ້? ພະເຈົ້າກະບິນລະຍັກກໍຕັດສິນໃຈຕົວະວ່າ, ເພາະຝູງສັດທີ່ເຮົາຊິຍິງນັ້ນໄດ້ແຕກໜີໄປ, ຍ້ອນເຈົ້າເປັນຕົ້ນເຫດໃຫ້ສັດພວກນັ້ນໜີໄປ. ສຸວັນນະສາມກໍຕອບວ່າ, ຕັ້ງແຕ່ຂ້ານ້ອຍຈື່ຄວາມໄດ້, ນຸ່ງຜ້າເປືອກໄມ້, ຈົນມາຮອດທຸກມື້ນີ້, ຝູງສັດໃນປ່າຫິມະພານນີ້ທີ່ຢ້ານຂ້ານ້ອຍບໍ່ມີເລີຍ, ລວມທັງຝູງກິນນະລີທີ່ຢ້ານຄົນທີ່ສຸດ, ລີ້ຢູ່ເຂົາຄັນທະມາດກໍບໍ່ຢ້ານຂ້ານ້ອຍເລີຍ. ແລ້ວພະອົງຊິບອກວ່າ ຝູງສັດທີ່ແຕກໜີໄປເປັນເພາະຂ້ານ້ອຍໄດ້ຈັ່ງໃດ? ພະເຈົ້າກະບິນລະຍັກກໍຍອມຈຳນົນວ່າ ໄດ້ຍິງສຸວັນນະສາມດ້ວຍຄວາມປະໝາດ ແລະ ບໍ່ຮູ້, ເພື່ອຫວັງຢາກຮູ້ວ່າ ສຸວັນນະສາມນັ້ນເປັນລູກເຕົ້າຂອງໃຜແທ້, ອາໄສຢູ່ບ່ອນໃດ, ແລ້ວຊິຕັກນ້ຳໄປໃຫ້ໃຜ? ສຸວັນນະສາມກໍບອກວ່າ, ພໍ່ກັບແມ່ຂອງຂ້ານ້ອຍເປັນຄົນຕາບອດ. ຂ້ານ້ອຍໄດ້ເບິ່ງແຍງດູແລເພິ່ນມາເປັນຢ່າງດີ. ຂ້ານ້ອຍໄດ້ມາຕັກນ້ຳຢູ່ແມ່ນ້ຳນີ້ ເພື່ອໄປໃຫ້ພໍ່ກັບແມ່ໄດ້ອາບ. ສຸວັນນະສາມກໍຍັງກ່າວຕໍ່ໄປວ່າ, ອາຫານຂອງພໍ່ກັບແມ່ຍັງພໍມີຢູ່. ພໍ່ກັບແມ່ຍັງພໍກິນໄດ້ຢູ່ປະມານ 6 ມື້. ແຕ່ກໍຢ້ານວ່າພໍ່ແມ່ຈະຕາຍກ່ອນ ເພາະບໍ່ມີນ້ຳດື່ມ. ຄວາມທຸກທີ່ຂ້ານ້ອຍໄດ້ຮັບຢູ່ນີ້ເປັນທຸກໜັກ. ທຳມະດາເກີດເປັນຄົນຕ້ອງໄດ້ພົບທຸກແບບນີ້. ສ່ວນທຸກທີ່ຂ້ານ້ອຍບໍ່ໄດ້ເຫັນພໍ່ກັບແມ່, ນັບວ່າເປັນຄວາມທຸກກວ່າຄວາມທຸກທັງປວງທີ່ຂ້ານ້ອຍເຄີຍພົບມາ. ພໍ່ແມ່ຂອງຂ້ານ້ອຍຄົງຊິຮ້ອງໄຫ້ຫາຂ້ານ້ອຍໝົດມື້ໝົດຄືນແນ່ນອນ. ນ້ຳຫົວໃຈຄົງຈະເຫືອດແຫ້ງໄປ ຄືກັບນ້ຳໃນແມ່ນ້ຳນ້ອຍໃນຍາມແລ້ງ. ພໍ່ແມ່ຄົງຊິຮ້ອງຫາຂ້ານ້ອຍຢູ່ວ່າ, ສຸວັນນະສາມໄປໃສເດ? ປານນີ້ຍັງບໍ່ກັບຄືນມາ. ເລື່ອງນີ້ເຮັດໃຫ້ຂ້ານ້ອຍໂສກເສົ້າເສຍໃຈຫຼາຍ. ມັນຍິ່ງກວ່າທຸກທີ່ຂ້ານ້ອຍຖືກລູກທະນູໃນຕອນນີ້. ເມື່ອພະເຈົ້າກະບິນລະຍັກ ໄດ້ຟັງຄຳຂອງສຸວັນນະສາມແລ້ວ ກໍໄດ້ແຕ່ຄິດໃນໃຈວ່າ ຊາຍຄົນນີ້ເປັນຜູ້ລ້ຽງພໍ່ລ້ຽງແມ່ ຕອນນີ້ໄດ້ຮັບທຸກທໍລະມານ ກໍຍັງເອີ້ນຫາເປັນຫ່ວງພໍ່ແມ່ ໂດຍບໍ່ເປັນຫ່ວງຕົນເອງເລີຍ. ເຮົາຊິເຮັດແນວໃດເພື່ອຊິເຮັດໃຫ້ເຮົາບໍ່ເສຍໃຈໃນຄວາມໂງ່ຂອງເຮົາເທື່ອນີ້? ພະລາຊາກໍເວົ້າກັບສຸວັນນະສາມວ່າ ເຮົາຊິສະຫຼະລາຊະບັນລັງ ບໍ່ເປັນລາຊາ, ຊິມາເປັນອາສາລ້ຽງດູເບິ່ງແຍງພໍ່ແມ່ແທນສຸວັນນະສາມເອງ. ເຖິງແມ່ນວ່າສຸວັນນະສາມຊິຕາຍໄປ ກໍຄືກັບຍັງມີຊີວິດຢູ່. ສຸວັນນະສາມ ຢ່າໄດ້ຮ້ອງໄຫ້ເສຍໃຈເລີຍ. ເຮົາຊິອາສາຫາໝາກໄມ້ ແລະ ຫົວມັນໄປລ້ຽງພໍ່ແມ່ແທນສຸວັນນະສາມເອງ. ແລ້ວພໍ່ແມ່ຂອງເຈົ້ານັ້ນຢູ່ທາງໃດ? ເຮົາຊິໄປເບິ່ງແຍງ ຄືກັບເຈົ້າເບິ່ງແຍງບໍ່ໃຫ້ຂາດຕົກບົກຜ່ອງ. ເມື່ອສຸວັນນະສາມໄດ້ຟັງແບບນັ້ນແລ້ວ ກໍຮູ້ສຶກດີໃຈ ແລ້ວກ່າວວ່າ ພໍ່ແມ່ຂອງຂ້ານ້ອຍອາໄສຢູ່ໃນຕູບ, ຂໍໃຫ້ພະອົງເດີນທາງໄປທາງນັ້ນ ແລ້ວຈະເຫັນເອງ. ເມື່ອພະອົງເຫັນພໍ່ກັບແມ່ຂ້ານ້ອຍແລ້ວ, ຝາກບອກພໍ່ກັບແມ່ຂ້ານ້ອຍແດ່ວ່າ ຂ້ານ້ອຍຂໍກາບພໍ່ແມ່ ແລະ ຝາກຄວາມເປັນຫ່ວງພໍ່ກັບແມ່ໃຫ້ຂ້ານ້ອຍດ້ວຍ. ຫຼັງຈາກນັ້ນສຸວັນນະສາມກໍໄດ້ສະຫງົບນິ່ງໄປໂດຍພິດຂອງຢາ, ລົມຫາຍໃຈໄດ້ຈາງຫາຍ, ນອນຫງາຍອາບກອງເລືອດ. ພະເຈົ້າກະບິລະຍັກເຫັນອາການແບບນັ້ນ ກໍເຂົ້າໃຈວ່າສຸວັນນະສາມໄດ້ຕາຍແລ້ວ, ຈຶ່ງວາງມືໄວ້ຢູ່ຫົວຂອງສຸວັນນະສາມ ແລ້ວກໍຮ້ອງໄຫ້ເສຍໃຈເປັນທີ່ສຸດ ແລະ ກັງວົນໃຈວ່າຕົນຕ້ອງຕົກນະລົກແທ້ໆ ເພາະຕົນໄດ້ເຮັດບາບອັນຫຍາບຊົ່ວໄວ້. ຖ້າເຮົາເຮັດກຳແບບນີ້ໃນບ້ານໃນເມືອງ ກໍຄົງຕ້ອງມີຜູ້ຕິຕຽນເຮົາ, ແຕ່ນີ້ເຮົາມາເຮັດກຳຊົ່ວໃນປ່າ ຈຶ່ງບໍ່ມີໃຜມາຕິຕຽນເຮົາ. ໃນຕອນນັ້ນນາງສຸນທະລີ ເທບທິດາຜູ້ເຄີຍເປັນມານດາຂອງສຸວັນນະສາມມາແລ້ວເຈັດຊາດ ໄດ້ເຝົ້າເອົາໃຈໃສ່ເບິ່ງສຸວັນນະສາມມາຢູ່ຕະຫຼອດ. ແຕ່ບັງເອີນມື້ນັ້ນນາງໄດ້ໄປເທວະສະມາຄົມ. ເມື່ອກັບມາຈາກເທວະສະມາຄົມ ກໍໄດ້ເຫັນສຸວັນນະສາມນອນສະຫງົບອາບກອງເລືອດຢູ່ແບບນັ້ນ. ແລ້ວກໍປາກົດໂຕອອກມາບອກກັບພະເຈົ້າກະບິນລະຍັກວ່າ ພະເຈົ້າກະບິນລະຍັກ, ເຈົ້າໄດ້ເຮັດກຳໜັກແທ້ໆ. ພະເຈົ້າໄດ້ຂ້າຄົນທັງສາມຄົນ, ນັ້ນກໍຄືສຸວັນນະສາມ ແລະ ພໍ່ແມ່ຂອງລາວ, ເພາະລູກທະນູພຽງລູກດຽວ. ໃຫ້ເຈົ້າໄປເບິ່ງແຍງບິດາມານດາຂອງລາວ ເປັນການຊົດໃຊ້ກຳດຽວນີ້. ເມື່ອພະເຈົ້າກະບິນລະຍັກໄດ້ຟັງແບບນັ້ນແລ້ວ ກໍຍິ່ງກັງວົນໃຈຂຶ້ນກວ່າເກົ່າ. ຫຼັງຈາກນັ້ນພະເຈົ້າກະບິນລະຍັກກໍໄປຫາດອກໄມ້ມາບູຊາສຸວັນນະສາມ, ເອົານ້ຳມາລ້າງເນື້ອໂຕໃຫ້, ແລ້ວກໍກາບລົງຂໍຂະມາສຸວັນນະສາມ, ແລ້ວກໍຍົກເອົາໄຫນ້ຳຂຶ້ນໃສ່ບ່າ, ແລ້ວກໍອອກເດີນທາງໄປທາງທິດທັກສິນ, ບ່ອນຢູ່ຂອງພໍ່ແມ່ສຸວັນນະສາມ. ຝ່າຍບິດາມານດາຂອງສຸວັນນະສາມໄດ້ຍິນສຽງຍ່າງຂອງພະເຈົ້າກະບິນລະຍັກ, ກໍຮູ້ສຶກໄດ້ວ່ານີ້ບໍ່ແມ່ນສຽງຍ່າງຂອງລູກຕົນ, ຈຶ່ງໄດ້ກ່າວຖາມພະເຈົ້າກະບິນລະຍັກກ່ອນວ່າ ເຈົ້າແມ່ນໃຜ? ມາເຮັດຫຍັງແຖວນີ້? ພະເຈົ້າກະບິນລະຍັກກໍຕອບວ່າ ຂ້າພະເຈົ້າຊື່ວ່າພະເຈົ້າກະບິນລະຍັກ. ແລ້ວກໍເລົ່າເລື່ອງທີ່ເກີດຂຶ້ນໃຫ້ພໍ່ແມ່ຂອງສຸວັນນະສາມຟັງຕັ້ງແຕ່ຕົ້ນຈົນຈົບ. ແລ້ວກໍໄດ້ເວົ້າຢ້ຳວ່າ ເຖິງແມ່ນສຸວັນນະສາມຊິຕາຍ, ແຕ່ຂ້າພະເຈົ້າກໍຍັງຢູ່. ຂ້າພະເຈົ້າພ້ອມທີ່ຈະເບິ່ງແຍງພໍ່ແມ່ແທນສຸວັນນະສາມ, ໃຫ້ຄືກັບສຸວັນນະສາມຍັງມີຊີວິດຢູ່ແບບບໍ່ຕ້ອງຫ່ວງ. ໃນຕອນນັ້ນນາງປະນິກາ ແມ່ຂອງສຸວັນນະສາມ ເມື່ອໄດ້ຟັງແບບນັ້ນ ຈຶ່ງຟ້າວອອກຈາກເຮືອນຂອງຕົນ, ສາວໄປຕາມເສັ້ນເຊືອກ ຈົນໄປຮອດຜົວຂອງຕົນ, ແລ້ວກໍເວົ້າກັບຜົວຕົນວ່າ ທຸກຸນລະ ເຈົ້າເວົ້າກັບໃຜ? ໃຜບອກວ່າໄດ້ຂ້າສຸວັນນະສາມຕາຍແລ້ວ? ຕອນນີ້ຫົວໃຈຂອງຂ້ອຍສັ່ນໄຫວ ຄືກັບໃບໄມ້ທີ່ຖືກລົມພັດ. ຜູ້ເປັນຜົວກໍບອກວ່າ ເຮົາທັງສອງຢ່າໄດ້ເຮັດໃຫ້ພະເຈົ້າກະບິນລະຍັກໄດ້ບາບອີກເລີຍ. ແລ້ວກໍຫ້າມນາງປະນິກາຜູ້ເປັນເມຍ ບໍ່ໃຫ້ຄຽດແຄງແທງໃຈຕໍ່ພະເຈົ້າກະບິນລະຍັກ. ແຕ່ດ້ວຍຄວາມເສົ້າໂສກຄິດຮອດລູກ ເຮັດໃຫ້ທັງສອງຮ້ອງໄຫ້ຫາສຸວັນນະສາມ ຄືກັບວ່າຫົວໃຈຊິແຕກມ້າງຢູ່ບ່ອນນັ້ນ. ພະເຈົ້າກະບິນລະຍັກກໍໄດ້ແຕ່ຕັດຫ້າມທັງສອງດາບົດ ບໍ່ໃຫ້ຮ້ອງໄຫ້ເສຍໃຈ, ເພາະພະອົງຊິເປັນຜູ້ເບິ່ງແຍງແທນສຸວັນນະສາມຕໍ່ໄປ, ບໍ່ໃຫ້ທັງສອງ ມີຄວາມທຸກຮ້ອນຫຍັງທັງນັ້ນ, ຍອມຖິ້ມລາຊະສົມບັດ ຊິມາປະຕິບັດຢູ່ບ່ອນນີ້ຕະຫຼອດ. ທັງສອງຜົວເມຍກໍກ່າວວ່າ ການທີ່ພະອົງຊິມາປະຕິບັດພວກຂ້ານ້ອຍຢູ່ປ່າແຫ່ງນີ້ມັນບໍ່ຄວນ, ເພາະພະອົງເປັນກະສັດ, ຂໍໃຫ້ພະອົງກັບຄືນໄປປົກຄອງບ້ານເມືອງດີກວ່າ. ເມື່ອພະເຈົ້າກະບິນລະຍັກໄດ້ຟັງແບບນັ້ນແລ້ວ ກໍໄດ້ເວົ້າວ່າ ເປັນທີ່ອັດສະຈັນທີ່ສຸດ, ພວກເຈົ້າທັງສອງຍົກຍ້ອງເຮົາ ທັງທີ່ເຮົາໄດ້ເຮັດບາບກຳອັນຊົ່ວຊ້າແບບນີ້. ພວກເຈົ້າເວົ້າຈັບໃຈຂ້າພະເຈົ້າແທ້ໆ. ນັບແຕ່ນີ້ເປັນຕົ້ນໄປ, ຂໍໃຫ້ພວກເຈົ້າທັງສອງເປັນບິດາມານດາຂອງຂ້າພະເຈົ້າດ້ວຍເຖີນ. ທັງສອງຜົວເມຍກໍຕອບວ່າ ພວກຂ້ານ້ອຍທັງສອງບໍ່ປະສົງໃຫ້ພະອົງເບິ່ງແຍງລ້ຽງດູແທນສຸວັນນະສາມດອກ, ແຕ່ຂໍໃຫ້ພະອົງໄດ້ພາພວກຂ້ານ້ອຍທັງສອງໄປບ່ອນສຸວັນນະສາມຕາຍ, ສ່ຳນີ້ກໍພໍແລ້ວ. ພະເຈົ້າກະບິນລະຍັກກໍຫ້າມວ່າ ບ່ອນນັ້ນເປັນບ່ອນທີ່ເຕັມໄປດ້ວຍສັດຮ້າຍ, ຂໍໃຫ້ທັງສອງຢ່າໄປບ່ອນນັ້ນເລີຍ, ຢູ່ບ່ອນນີ້ດີແລ້ວ. ແຕ່ທັງສອງກໍຍັງອ້ອນວອນບອກວ່າ ຈັ່ງໃດພວກຕົນກໍຕ້ອງໄປໃຫ້ໄດ້, ເຖິງແມ່ນວ່າຊິມີສັດຮ້າຍເປັນພັນເປັນໝື່ນກໍຕາມ. ຂ້ານ້ອຍທັງສອງບໍ່ຮູ້ສຶກຢ້ານເລີຍ, ຊ່ວຍພາພວກຂ້ານ້ອຍໄປຫາສຸວັນນະສາມດ້ວຍເຖີນ. ຂ້ານ້ອຍຢາກກອດລູກໃຫ້ສົມກັບທີ່ຕ້ອງພັດພາກຈາກກັນ ຈົນກວ່າຊີວິດຊິດັບ. ຈົ່ງສົງສານພວກຂ້າພະເຈົ້າທັງສອງດ້ວຍ. ດາບົດທັງສອງກໍໄດ້ອ້ອນວອນພະເຈົ້າກະບິນລະຍັກຕໍ່ໄປ, ຈົນໃນທີ່ສຸດພະອົງກໍຂັດຄຳອ້ອນວອນບໍ່ໄດ້, ຈຶ່ງໄດ້ຈູງເອົາທັງສອງໄປຈົນຮອດບ່ອນສຸວັນນະສາມນອນສະຫງົບນິ່ງຢູ່, ແລ້ວບອກວ່າ ນີ້ລະລູກຊາຍຂອງພວກເຈົ້າ. ແລ້ວແມ່ສຸວັນນະສາມກໍໄດ້ກອດເອົາຫົວສຸວັນນະສາມມາໄວ້ໃນຕັກ, ແລ້ວກໍຮ້ອງໄຫ້ລຳພຶງລຳພັນວ່າ ສິ່ງບໍ່ຍຸຕິທຳເກີດຂຶ້ນໃນໂລກແລ້ວໃນມື້ນີ້. ສຸວັນນະສາມໄດ້ຫຼັບໄຫຼໄປແລ້ວ, ຄືກັບຄົນດື່ມເຫຼົ້າເມົາສຸລາ, ບໍ່ສັ່ງລາພໍ່ແມ່ເລີຍແມ່ນແຕ່ຄຳດຽວ. ຕໍ່ໄປນີ້ ໃຜຊິຊ່ວຍພໍ່ແມ່ຜູ້ມືດບອດບໍ່ເຫັນຫົນທາງ? ໃຜຊິມາປັດກວາດອາສົມສາລາ? ໃຜຊິມາຫານ້ຳເຢັນນ້ຳອຸ່ນໃຫ້ພໍ່ແມ່ໄດ້ອາບ? ໃຜຊິມາສະແຫວງຫາຫົວມັນ ແລະ ໝາກໄມ້ໃນປ່າມາໃຫ້ພໍ່ແມ່ໄດ້ກິນ? ແລ້ວນາງປະລິກາກໍໄດ້ກອດລູບຄຳຮ່າງກາຍຂອງສຸວັນນະສາມ, ແລ້ວກໍຮູ້ໄດ້ວ່າສຸວັນນະສາມຍັງບໍ່ຕາຍ, ພຽງແຕ່ສະຫຼົບໄປເພາະອຳນາດຢາພິດ. ແລ້ວກໍຕັ້ງຈິດອະທິຖານວ່າ ລູກສຸວັນນະສາມນີ້ເຮັດດີຕະຫຼອດມາ, ເປັນທີ່ຮັກຂອງພໍ່ແມ່ຕະຫຼອດມາ. ດ້ວຍຄຳສັດນີ້ ຂໍໃຫ້ຢາພິດຫາຍໄປຈາກຮ່າງກາຍຂອງສຸວັນນະສາມດ້ວຍເຖີນ. ທັນໃດນັ້ນຄືກັບວ່າເກີດປາຕິຫານ, ສຸວັນນະສາມຕີງຄີງ ແລະ ພິກຮ່າງກາຍໄດ້. ຜູ້ເປັນພໍ່ກໍຕັ້ງຈິດອະທິຖານເຊັ່ນດຽວກັນ. ພໍອະທິຖານແລ້ວ, ສຸວັນນະສາມກໍພິກໂຕນອນໄປອີກຂ້າງໜຶ່ງ. ຈາກນັ້ນນາງສຸນທະລີເທບທິດາໄດ້ຕັ້ງສັດຕະຍາທິຖານວ່າ ເຮົາຜູ້ຢູ່ໃນພູເຂົາຄັນທະມະນີ້ກາລະນານ, ບໍ່ເຄີຍຮັກເອັນດູໃຜຄືກັບສຸວັນນະສາມເລີຍ. ດ້ວຍຄຳສັດນີ້, ຂໍໃຫ້ຢາພິດໃນຮ່າງກາຍຂອງສຸວັນນະສາມຈົ່ງຫາຍໄປດ້ວຍເຖີນ. ເມື່ອຈົບຄຳອະທິຖານຂອງເທບສຸນທະລີແລ້ວ, ສຸວັນນະສາມກໍລຸກຂຶ້ນນັ່ງໄດ້. ດ້ວຍຄວາມອັດສະຈັນ, ສິ່ງທັງສີ່ກໍໄດ້ເກີດຂຶ້ນພ້ອມກັນ, ຄືສຸວັນນະສາມລຸກຂຶ້ນນັ່ງໄດ້, ຕາທັງສອງຂອງພໍ່ແມ່ກໍເບິ່ງເຫັນ, ຫາຍເຊົາເປັນປົກກະຕິ ແລະ ຄົນທັງສີ່ ຄືພະເຈົ້າກະບິນລະຍັກ, ສຸວັນນະສາມ ແລະ ພໍ່ແມ່ ກໍລອຍຂຶ້ນໄປຮອດເຮືອນທັນທີ. ເມື່ອຄວາມຮ້າຍຫາຍໄປ, ຄວາມດີໃຈກໍເຂົ້າມາແທນທີ່. ພາຍຫຼັງກໍໄດ້ກອດລູກຮັກຂອງຕົນດ້ວຍຄວາມດີໃຈ, ແລ້ວກໍໄດ້ຫັນຫຼັງມາກາບທູນພະເຈົ້າກະບິນລະຍັກວ່າ, ຂ້າແຕ່ພະອົງຜູ້ປະເສີດ, ຕອນນີ້ສຸວັນນະສາມກັບຟື້ນຄືນມາແລ້ວ. ຂໍໃຫ້ພະອົງໄດ້ກັບໄປຍັງບ້ານເມືອງຂອງພະອົງຄືເກົ່າເຖີນ. ຂ້າພະເຈົ້າທັງສອງ, ລວມທັງສຸວັນນະສາມ, ຂໍລຳລຶກໃນພະມະຫາກະລຸນາທິຄຸນຂອງພະອົງ ທີ່ຊ່ວຍເຫຼືອເມດຕາໃນເທື່ອນີ້ເປັນທີ່ສຸດ. ແລະ ສຸວັນນະສາມກໍເວົ້າວ່າ, ຂໍໃຫ້ພະອົງປະພຶດດີປະຕິບັດຊອບໃນການປົກຄອງບ້ານເມືອງດ້ວຍເຖີນ. ເມື່ອພະອົງປະຕິບັດດີແລ້ວ, ຈະໄດ້ໄປເກີດໃນສະຫວັນ. ໃຜກໍສາມາດໄປເກີດໃນສະຫວັນໄດ້ ເມື່ອປະຕິບັດດີປະຕິບັດຊອບ. ຂໍໃຫ້ພະອົງຢ່າໄດ້ປະໝາດເລີຍ. ເມື່ອພະເຈົ້າກະບິນລະຍັກໄດ້ຟັງແບບນັ້ນແລ້ວ ກໍດີໃຈເປັນຢ່າງຍິ່ງ ແລ້ວກໍສັນຍາວ່າ ຊິປະຕິບັດດີປະຕິບັດຊອບ ປົກຄອງບ້ານເມືອງດ້ວຍສິນທຳຕະຫຼອດໄປ ແລະ ຂໍຂະມາໂທດຕໍ່ສຸວັນນະສາມ ແລ້ວກໍກັບໄປຍັງວັງຂອງຕົນ. ເມື່ອສິ້ນພະຊົນແລ້ວ ກໍໄດ້ໄປອຸບັດເກີດໃນສະຫວັນ. ຝ່າຍສຸວັນນະສາມກໍໄດ້ເບິ່ງແຍງລ້ຽງດູບິດາມານດາ ແລະ ຈະເລີນສິນປະຕິບັດທຳຈົນໝົດອາຍຸໄຂ ກໍໄດ້ໄປເກີດໃນພົມມະໂລກ. ນີ້ກໍຄືເລື່ອງສຸວັນນະສາມ ໜຸ່ມນ້ອຍຜູ້ກະຕັນຍູ.